ໃນຕອນບ່າຍວັນທີ 1 ທັນວາ 2025 ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີມອບໃບທະບຽນແນວພັນທຸລຽນ ແລະ ໃບທະບຽນຕົ້ນໝາກທຸລຽນ ໜຶ່ງຕົ້ນໄມ້ ໜຶ່ງໃບທະບຽນ ໃຫ້ແກ່ບໍລິສັດກຸ່ມລາວເລັດຫຼົງ ອຸດສາຫະກຳຖົ່ວລຽນ ຈຳກັດຜູ້ດຽວຂຶ້ນ ທີ່ຫ້ອງປະຊຸມຂອງກົມ ໂດຍການເຂົ້າຮ່ວມຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ທ່ານ ຮ່ວງ ຊຽວຊຸນ ປະທານບໍລິສັດກຸ່ມລາວເລັດຫຼົງ ອຸດສາຫະກຳຖົ່ວລຽນ ຈຳກັດຜູ້ດຽວ, ມີບັນດາຫົວໜ້າ, ຮອງຫົວໜ້າພະແນກ, ຄະນະສູນຂອງກົມປູກຝັງ ແລະ ທີມງານຂອງບໍລິສັດເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ໄດ້ມີຄຳເຫັນຕໍ່ພິທີວ່າ ໃນໄລຍະຜ່ານມາ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກໃບທະບຽນເປັນແນວພັນພືດສົ່ງເສີມໃຫ້ແກ່ບັນດາຜູ້ປະກອບການໃນຂອບເຂດທົ່ວປະເທດ ເພື່ອຮັບຮອງເປັນແນວພັນພືດສົ່ງເສີມ ແລະ ສາມາດຜະລິດເປັນແນວພັນເພື່ອເປັນສິນຄ້າໄດ້ໃນຂອບເຂດທົ່ວປະເທດ ໄດ້ຈຳນວນ 63 ແນວພັນພືດ, ເຊິ່ງທັງໝົດນັ້ນແມ່ນເພື່ອເປັນການສືບຕໍ່ການຜະລິດແນວພັນພືດໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ພ້ອມທັງເປັນການປະຕິບັດຕາມລະບຽບການທີ່ກຳນົດໄວ້ ແລະ ໃຫ້ແທດເໝາະກັບສະພາບຕົວຈິງໃນປັດຈຸບັນ, ໂດຍສະເພາະແມ່ນການປູກຖົ່ວລຽນມັງກອນແດງລຸ້ນໃໝ່ທີ່ປະສົບຜົນສຳເລັດ ເປັນຕົວແທນໃຫ້ແກ່ຄວາມກ້າວໜ້າອັນສຳຄັນໃນການປະດິດສ້າງພັນຖົ່ວລຽນພື້ນເມືອງຂອງລາວ ແລະ ການເປີດຕົວລະບົບໜຶ່ງຕົ້ນໄມ້ໜຶ່ງໃບທະບຽນ ແມ່ນຈຸດສຳຄັນໃນການພັດທະນາອຸດສາຫະກຳ. ເພື່ອເຮັດໃຫ້ພິທີດັ່ງກ່າວມີຄວາມໝາຍຄວາມສຳຄັນ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ໄດ້ໃຫ້ກຽດຂຶ້ນມອບໃບທະບຽນແນວພັນຖົ່ວລຽນ ແລະ ຕົ້ນໝາກຖົ່ວລຽນໃຫ້ແກ່ບໍລິສັດ, ຕາງໜ້າຮັບໂດຍທ່ານ ຊຸຍ ຈຸນໝິງ ຜູ້ອຳນວຍການບໍລິສັດກຸ່ມລາວເລັດຫຼົງ ອຸດສາຫະກຳຖົ່ວລຽນ ຈຳກັດຜູ້ດຽວ.